ສະບາຍດີເດີ ສະບາຍດີ. ອັນນີ້ກໍຄືເຮືອນເຈົ້າສາວທຸກຄົນ ພຸ້ນເນາະ ຍ່າງໄປປະມານກິໂລໜຶ່ງທຸກຄົນ. ແຕ່ວ່າຄັນອັນນ່າເອົາລົດໄປແຮງຫຼາຍກິໂລ ເພາະວ່າມັນຢູ່ຄົນລະພາກເຊທຸກຄົນເອີຍ. ຜົວທັງ ຜົວລຶ ດຽວກະດອງຜູ້ນີ້ ດອງຜູ້ນີ້ອີກ ເປັນໄງນີ້ ບໍ່ມີໃຜເອົາ. ງາມປານນີ້ຍັງບໍ່ມີໃຜເອົາ. ມາເດີຝັ່ງໄທເອີຍ ຜູ້ບ່າວຝັ່ງໄທຢາກຈະເປັນເຂີຍອັນນ່າຊົນເຜົ່າບຣູ ມີແຕ່ຜູ້ງາມໆ. ຕຽມທຳຄືແຫຼະ ຕຽມທຳແປດເດີ. ໃຫ້ຜູ້ບ່າວຝັ່ງໄທເບິ່ງແດ່ຄວາມງາມເຈົ້າ. ນີ້ເຈົ້າສາວ ໂຕ ບາຍບາຍເດີ ຜູ້ໃດໂສດເດີ. ນີ້ ຮອດແລ້ວບໍ່ ບ້ານເຈົ້າບ່າວບັດນີ້? ຮອດເຮືອນແລ້ວເນາະ. ຮອດແລ້ວ. ໂອ້ ນີ້ເຈົ້າມາຮັບ. ສະບາຍດີ ມາຄຳມາຄູນ ມາຮັ່ງມີ ມາ ທຸກຄົນ ເຂົາກໍແຫ່ຂຶ້ນ. ກາບທັກທາຍສະບາຍດີທຸກຄົນ ສະບາຍດີທຸກໝ່ອງທຸກບ່ອນທີ່ຕິດຕາມຮັບຊົມນະ ວິຖີຊີວິດຊາວລາວນະ. ມື້ນີ້ບ່າວໄຊຢູ່ທີ່ໝູ່ບ້ານຕິດກັບເຊຈັງຊອຍທຸກຄົນ ກໍຄືໝູ່ບ້ານຊົນເຜົ່າບຣູທຸກຄົນ. ຕອນນີ້ບ່າວໄຊຊິພາທຸກຄົນອັນນ່າໄປເບິ່ງງານແຕ່ງນະ ແຕ່ວ່າບ່າວໄຊຢູ່ບ້ານອັນນີ້ນະ ແຕ່ວ່າບ້ານຄົນລະພາກເຊກັນ ເພາະວ່າບ່າວໄຊບໍ່ໄດ້ຢູ່ເຊຝັ່ງນັ້ນ. ອັນນີ້ກໍຄືບ້ານນີ້ຕິດກັບເຊຊັງຊອຍ ກໍຄືໄຫຼເຂົ້າສູ່ເມືອງພະລານໄຊທຸກຄົນ ແຂວງສະຫວັນນະເຂດ. ອັນນ່າ ບ່ອນເຂົາເຈົ້າຫຼິ້ນສົງການເມືອງພະລານນັ້ນແຫຼະ ກໍຄືເຊນີ້ເລີຍ. ແຕ່ນີ້ກໍເວົ້າງ່າຍໆ ກໍຄືຊາວເຊຊັງຊອຍ ນີ້ທຸກຄົນ. ຕາມແມ່ນ້ຳ ອັນນ່າ ຕາມຕາຝັ່ງເຊ ເຂົາເຈົ້າກໍຈະປູກຜັກລົ້ມລຸກທຸກຄົນເອີຍ ໄປປູກຜັກອັນນ່າກິນເອງຫັ້ນແຫຼະ ຜັກບົວ ຜັກຫອມ ອີ່ຫຍັງອັນນີ້. ຊາວບ້ານເຂົາເຈົ້າຈະດຳລົງຊີວິດໃນ ຕິດກັບເຊຊັງຊອຍເລີຍ. ກໍຄືນູ່ນ ທາງເທິງກໍຈະມີຮອຍພະບາດດ້ານຂັນດ້ານມົນທຸກຄົນ ກໍຄືພູຊ້າງແຮ່ທຸກຄົນເອີຍ. ອັນນີ້ເຮົາຈະໄປອັນນີ້ ເຮົາບໍ່ໄດ້ຂຶ້ນເຮືອ ບໍ່ມີເຮືອ ກໍເລີຍມາຂ້າມຂົວນ້ອຍໆ ອັນນີ້ ຊິໄປງານແຕ່ງຝັ່ງນັ້ນ ກໍຄືບ້ານໜອງຜື ບ້ານໜອງຜື ເມືອງພະລານໄຊທຸກຄົນ ແຂວງສະຫວັນນະເຂດນັ້ນແຫຼະ. ດຽວເຮົາຊິພາທຸກຄົນໄປເບິ່ງວ່າງານແຕ່ງທີ່ນີ້ມັນຈະເປັນຈັ່ງໃດທຸກຄົນ ເພາະວ່າປະເພນີລະຫວ່າງອັນນ່າ ຊົນເຜົ່າຕະໂອ້ຍ ມັງກອງທີ່ບ່າວໄຊໄປ ມັນກໍແບບໜຶ່ງອີກ ແລ້ວບັດນີ້ຊົນເຜົ່າບຣູມັນຈະເປັນແບບໃດທຸກຄົນ. ຈັ່ງໃດກໍໄປຊົມນຳກັນ. ເຫັນບໍ່ ສະພານ ບໍ່ແມ່ນສະພານໄມ້ໄລ່ເມືອງນອງ ສະພານນ້ອຍໆ ທີ່ຊາວບ້ານເຂົາ ອັນນ່າ ກໍບ້ານກະສົກຄຳ ຈະໄປບ້ານໜອງຜື ແບບທ່ຽວໄປຫາກັນຫັ້ນນະ ເຂົາເຈົ້າຈະເຮັດແບບງ່າຍໆ ໄມ້ກໍປະມານຢູ່ລຳດຽວທຸກຄົນ ເພື່ອສັນຈອນໄປຫາກັນສະດວກສະບາຍ. ນີ້ທຸກຄົນເອີຍ ໂອ້ ຄັນວ່າຂັບໄດ້ນີ້ໄປໄດ້ ຄ່ອຍໄປເອົານີ້. ຜູ້ຂັບເກັ່ງໆໄດ້ເດ້ນີ້ ເສຍດາຍໄມ້ກົມຢູ່ນີ້ຊື່ນີ້ ຮອດນີ້ໂດດເລີຍນີ້. ນີ້ທຸກຄົນ ຊາວບ້ານເຂົາເຈົ້າເຮັດເພື່ອອັນນັ້ນ ໄປຫາກັນສະບາຍ ຈະບໍ່ໄດ້ປຽກ ຊາຍຫາດ ຫາດຊາຍ ຫຼືວ່າຊາຍຫາດ. ໂອ້ ຄ່ອນຂ້າງແດດທຸກຄົນເອີຍ. ຈັ່ງໃດກໍໄປຮັບຊົມຢູ່ງານແຕ່ງກັນເລີຍທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກໍຮອດໝູ່ບ້ານແລ້ວທຸກຄົນເອີຍ ແຕ່ວ່າຍັງບໍ່ຮອດເຮືອນງານແຕ່ງນະ. ອັນນີ້ກໍຄືທາງຍ່າງເຂົ້າໄປໃນບ້ານ ບ້ານໜອງຜື. ສາວນີ້ຫຼາຍຂະໜາດໝູ່ບ້ານນີ້ນະ ແຕ່ວ່າບ່າວໄຊບໍ່ໄດ້ຢູ່ເຂດນີ້ນະທຸກຄົນ ບ່າວໄຊກໍເລີຍບໍ່ຄ່ອຍຮູ້ນ້ອງໆເຂົານະ ແຕ່ວ່າເຂົາເຈົ້າກໍໃຫ້ຖ່າຍຢູ່ນະ. ດຽວຊິເອົາຄລິບໃຫ້ທຸກຄົນໄດ້ເບິ່ງວ່າສາວໆເຂດນີ້ໜ້າຕາໜ້າຮັກຂະໜາດໃດ. ໂອ້ ເຂົາມີທາງແດງເນາະ. ປາດໂທ້ ກໍຄືດົນແລ້ວບ່າວໄຊຊິບໍ່ໄດ້ມາເຂດນີ້ທຸກຄົນ. ຈະມີປ້າຍໂຮງຮຽນບ້ານໜອງຜື ເຮືອນຊານບ້ານຊ່ອງຄ່ອນຂ້າງຫຼັງໃຫຍ່ທຸກຄົນເອີຍ ເພາະວ່າບ່າວໄຊກໍບໍ່ໄດ້ມາເຂດນີ້ກໍເກືອບ 10 ກວ່າເລີຍອະ 10 ກວ່າປີອະ. ຈະເຂົ້າ 15 16 ປີເລີຍທຸກຄົນເອີຍ. ວ່າບໍ່? ເກືອບ 20 ເລີຍເນາະ. ປາ ທຸກຄົນເອີຍ ເກືອບ 20 ກວ່າປີອະ 20 ປີອະ ບໍ່ໄດ້ມາເຂດນີ້ນະ. ແມ່ນ ເອົ້າ ຈະໄດ້ກໍໄປເບິ່ງຢູ່ງານແຕ່ງກັນເລີຍທຸກຄົນ. ອ້າວ ທຸກຄົນ ເຮົາມາບໍ່ທັນຊ້ຳ ເຂົາເຈົ້າຜູກແຂນແລ້ວ. ກໍຜູກແຂນແລ້ວບໍ່? ກໍຜູກແລ້ວແຂນນະ. ໂອ້ຍ ທຸກຄົນ ເຮົາມາບໍ່ທັນ. ອັນນີ້ບ່າວເຮົາໃສ່ຊິມາອັບເດດ ກໍປະມານນີ້ທຸກຄົນ. ງານແຕ່ງເຂດນີ້ແບບວ່າລຽບງ່າຍ. ຂໍອະນຸຍາດເດີ ເປັນງານແຕ່ງທຸກຄົນ. ເຂົາຜູກແຂນເລີຍເນາະ. ໂອ້ຍ ນີ້ ອັນນີ້ກໍຂາດບໍ່ໄດ້ກໍຄືເຂົາເອີ້ນຕູບທຸກຄົນ. ເຂດນີ້ຈະມີຕູບຈັ່ງຊີ້ເດີທຸກຄົນເດີ ເພາະວ່າມັນເປັນປະເພນີກັບບ່ອນກໍຄືເຂີຍ ເວລາເຂີຍເຂົາແຫ່ມາແຕ່ພຸ້ນ ເຂົາເຈົ້າກໍຈະມາຢູ່ນີ້ທຸກຄົນ. ອັນນີ້ບ່າວໄຊກໍມາອັບເດດໃຫ້ທຸກຄົນໄດ້ຊົມວ່າມັນເປັນແບບໃດນະ ແຕ່ວ່າບ່າວໄຊມາບໍ່ທັນທຸກຄົນ. ນີ້ຊາວບ້ານເຂົາເຈົ້າມາຮັບລູກເຂີຍ ຜູ້ສາວວ່ານັ້ນນະ. ນີ້ເປັນເພື່ອນເຈົ້າສາວທຸກຄົນ. ດຽວໄປເລາະຝັ່ງນີ້ກ່ອນ. ເຮືອນຊານບ້ານຊ່ອງເຂດນີ້ກໍປະມານນີ້ທຸກຄົນ ຈະມີ ດຽວຍົກຍ້າຍແດ່ ຍົກຍ້າຍແດ່. ນີ້ ວ້າ ນີ້ເດີ ມີແຕ່ຜູ້ຕາຮັກ ຕາຮັກ. ອັນນີ້ກໍຄືບ່ອນຊາວໜຸ່ມເຂົາເຈົ້າ ເຂົາເຈົ້າວ່າຜູ້ແຂກເນາະ. ສະບາຍດີແດ່. ອັນນີ້ເປັນລຳວົງເດີທຸກຄົນ ເວລາເຂົາເຈົ້າກິນເຂົ້າກິນນ້ຳແລ້ວ ເຂົາເຈົ້າກໍຈະເຕັ້ນກັນ ເຈົ້າບໍ່ໄດ້ ກໍຄືປະມານນີ້ທຸກຄົນ ງານແຕ່ງເຂດນີ້ ແຕ່ວ່າບ່າວໄຊມາ ແຕ່ສຽງເພງດັງໆ. ເອົາ ທຸກຄົນ ຕອນນີ້ເຂົາກຳລັງກະກຽມຊິແຫ່ໄປເຮືອນເຈົ້າບ່າວແລ້ວ. ອັນນີ້ກໍຄື ອັນນ່າ ຂອງສົມມາຈາກ ອັນນ່າ ເຈົ້າສາວທຸກຄົນ ຈະໃຫ້ ອັນນ່າ ເຈົ້າບ່າວເດີນີ້ນະ ເປັນສິນສອດ ກໍຄືສິນສອດ ແລ້ວກໍເຂົາເຈົ້າກໍຕອບແທນດ້ວຍອັນນີ້ ມີທັງຜ້າຫົ່ມ ຈາກບ້ານໃດນະ? ນີ້ແຫຼະ ນີ້ ແຖວນີ້ແຫຼະ. ອັນນີ້ຄືສິນສອດເດີທຸກຄົນນະ ເຂົາເຈົ້າ ບໍ່ແມ່ນວ່າສິນສອດເຈົ້າບ່າວນະ ເຈົ້າສາວນະ ທີ່ໃຫ້ ອັນນ່າ ຕອບແທນເຈົ້າບ່າວທຸກຄົນ. ອັນນີ້ເຂົາເຈົ້າກຳລັງຊິແຫ່ໄປ. ນີ້ ສະບາຍດີ. ເຈົ້າ ສະບາຍດີ. ສະບາຍດີ. ອັນນີ້ຂອງສົມມາ ອັນນ່າ ຂອງເຈົ້າສາວບໍ່? ເຈົ້າ. ມາໃຫ້ເຈົ້າບ່າວເນາະ? ເຈົ້າ. ໂອ້ ເປັນປະເພນີລາວເທິງເຮົາເນາະ. ໂດຍ. ຊົນເຜົ່າບຣູທຸກຄົນ ເປັນປະເພນີ ສັງເກດງ່າຍໆ ທຸກຄົນ ຈະແຕກຕ່າງກັນ ຊົນເຜົ່າຕະໂອ້ຍ ຫຼືວ່າຊົນເຜົ່າ ອັນນ່າ ມັງກອງ ທີ່ບ່າວໄຊເຄີຍອັບເດດໃຫ້ທຸກຄົນໄດ້ຊົມນະ. ອັນນີ້ທາງ ອັນນ່າ ເຖົ້າແກ່ໃນໂຮມເຂົາເຈົ້າກໍກຳລັງຊິ ອັນນ່າ ຕົກລົງກັນວ່ານະທຸກຄົນ. ດຽວເຮົາຊິອັບເດດໃຫ້ຕອນເຂົາແຫ່ກັນເລີຍທຸກຄົນ. ວ່າເຈົ້າສາວນະ ຜູ້ໃດເປັນເຈົ້າສາວ? ບໍ່ແມ່ນຕົວະ? ອໍ ນຶກວ່າເຈົ້າສາວ. ເອົາ ຜູ້ໃດເປັນນະ? ດຽວແປັບໜຶ່ງ. ສະບາຍດີຜູ້ສາວ. ສະບາຍດີ. ສະບາຍດີ. ຊື່ແນວເລີ? ໂດດລະເມີໃໝ່ກະໂມເລີຍ. ຊື່ຫຍັງນະ? ເອົາ ຜູ້ສາວເຂີນກ້ອງ. ໂດດລະເມີ ໂດດລະເມີ. ລືມຊື່ຕົວເອງ. ເອົາ ຊື່ຈັ່ງໃດເຈົ້າ? ຊື່ແກ້ວ. ຊື່ແກ້ວ. ຢູ່ບ້ານນີ້ບໍ່? ແມ່ນ. ໂອ້ ສາວແກ້ວເດີທຸກຄົນເດີ. ອາຍຸຈັກປີ? 19 ປີ. 19 ແລ້ວເດີ. ອັນນີ້ສາວຫຍັງ? ເອົາ ໂດດລະເມີໃໝ່. ສາວດິນ. ສາວດິນທຸກຄົນ. ບ້ານນີ້ບໍ່? ໂສດເດີ. ໂສດເດີ. ໂອ້ຍ ນີ້ມີຜູ້ສາວງານດອງ. ຊື່ແນວເລີເຈົ້າ? ຊື່ຕະຣັງ. ບໍ່ຮູ້ຊື່ເລີຍຜູ້ສາວກໍ. ນີ້ທຸກຄົນ ບ່າວໄຊມາອັບເດດໃຫ້ທຸກຄົນໄດ້. ນີ້ເຮົາມາ ຊື່ແນວເລີ? ຊື່ແນວເລີ? ຂຽນ. ຊື່ຂຽນ. ອາຍຸຈັກປີແລ້ວ? 18. 18 ເດີ. ສາວບ້ານໜອງຜືເດີ ບ້ານໜອງຜືເນາະ. ໂອ້ ສາວຂຽນທຸກຄົນ. ສະບາຍດີນະ ສະບາຍດີ ສະບາຍດີຄົນງາມ. ສະບາຍດີ. ສາວເລີນີ້ນະ ທາງຫຼັງນີ້ ນ້ອງເພິ່ນອາຍກ້ອງ. ມີແຕ່ຜູ້ຕາຮັກ ຕາຮັກທຸກຄົນເລີຍ. ເປັນໝູ່ບ້ານຊົນເຜົ່າບຣູທຸກຄົນ ທີ່ບ່າວໄຊມາຄັ້ງແລກນະ ທີ່ມາອັບເດດໃຫ້ທຸກຄົນໄດ້ຊົມນຳ. ອັນນີ້ດຽວຈະປ່ອຍໃຫ້ເຂົາເຈົ້າກິນເຫຼົ້າກິນເບຍກ່ອນ ດຽວເຮົາຊິຖ່າຍເຈົ້າສາວ. ຜູ້ໃດເປັນເຈົ້າສາວນະ? ໃສເຈົ້າສາວນະ? ຢູ່ເຮືອນເລີຍ ບໍ່ລົງມາເລີຍ. ອັນນີ້ກໍຄືເຈົ້າສາວທຸກຄົນ. ສະບາຍດີເດີ. ບ່າວແສມາບໍ່ທັນຜູກແຂນນ້ອງ ດຽວເຮົາຈະໄປຜູກຢູ່ເຮືອນເຈົ້າບ່າວທຸກຄົນ ເພາະວ່າບ່າວແສມາຜູກເອງບໍ່ທັນ. ເຂົາກຳລັງຈະກຽມແລ້ວ ກຽມແຫ່ແລ້ວ ເພາະວ່າຄອງເຂົາໃກ້ກຽມແລ້ວແຫຼະ. ກໍຄືຄອງອັນນີ້ກໍຄືຈະໄປໃຫ້ອັນນ່າທາງອັນນ່າເຈົ້າບ່າວທຸກຄົນ. ອັນນີ້ຈະເປັນທີ່ນອນ ຫຼືວ່າຜ້າຫົ່ມ ອັນນີ້ກໍຈະໄປໃຫ້ທາງເຈົ້າບ່າວ ກໍຄືຄອງເຈົ້າສາວທຸກຄົນ. ແຕ່ເຂົາຈະໄປອັນນ່າຄອງສົມມາແຫຼະທຸກຄົນເອີຍ ມັນເປັນປະເພນີເຂດນີ້ນະ. ດຽວເຮົາອັນນ່າຊິໄປອັນນ່າເບິ່ງຢູ່ເຮືອນເຈົ້າບ່າວນຳກັນທຸກຄົນ. ແຕ່ວ່າເຂົາເຈົ້າບໍ່ໄດ້ຂີ່ລົດໄຖນະ ເຂົາເຈົ້າຈະອັນນ່າແຫ່ຂ້າມອັນນ່າເຊເລີຍທຸກຄົນ. ອ້າວ ທຸກຄົນ ອັນນີ້ເຂົາເຈົ້າຈະແຫ່ແລ້ວທຸກຄົນເອີຍ. ນີ້ເຈົ້າສາວ ສະບາຍດີເດີ ສະບາຍດີ. ອັນນີ້ກໍຄືເຮືອນເຈົ້າສາວທຸກຄົນ. ພຸ້ນເນາະ ແຫ່ຍ່າງໄປປະມານກິໂລໜຶ່ງທຸກຄົນ. ແຕ່ວ່າຄັນອັນນ່າເອົາລົດໄປແຮງຫຼາຍກິໂລ ເພາະວ່າມັນຢູ່ຄົນລະພາກເຊທຸກຄົນເອີຍ. ອັນນີ້ເຮົາກໍ ເຂົາເຈົ້າບໍ່ໄດ້ຂຶ້ນເຮືອ ເຂົາເຈົ້າຈະຍ່າງອັນນ່າຂ້າມຂົວບ່ອນທີ່ບ່າວໄຊຂ້າມຕະກີ້ນີ້ແຫຼະ. ແດດທຸກຄົນເອີຍ ຂົວທັງ ຂົວເລິກ. ດຽວກໍດອງຜູ້ນີ້ ດອງຜູ້ນີ້ອີກ ເປັນໄງນີ້ ບໍ່ມີໃຜເອົາ. ງາມປານນີ້ຍັງບໍ່ມີໃຜເອົາ. ມາເດີຝັ່ງໄທເອີຍ ຜູ້ບ່າວຝັ່ງໄທຢາກຈະເປັນເຂີຍອັນນ່າຊົນເຜົ່າບຣູ ມີແຕ່ຜູ້ງາມໆ. ໂຕ ຄົນຫຼາຍຂະໜາດທຸກຄົນເດີ. ບັນຍາກາດແບບນີ້ທຸກຄົນຫາຍາກເດີທຸກຄົນເດີ. ສາວຫຼາຍຂະໜາດເນາະ ບ້ານເຈົ້າເນາະແມ່. ລູກສາວແມ່ກໍມີບໍ່? ນີ້ໄວລຸ້ນ ແຕ່ຜູ້ໃດໄປນີ້ ເມືອນີ້ໄດ້ຜົວແນ່ນອນ. ອັນນີ້ແກັງໄວລຸ້ນ ໂອ້ຍ ຫຼາຍຄັກທຸກຄົນເອີຍ. ເຂົາເຈົ້າສາມັກຄີກັນເດີທຸກຄົນ. ສາມັກຄີກັນຄັກຂະໜາດ. ພໍຫ່າງວ່ານີ້. ເບິ່ງ ອັນນີ້ເອົາຜົວແລ້ວບໍ່? ອັນນີ້ນະ ເອົາແລ້ວ ເອົາແລ້ວ. ເອົາບ້ານໃດອີກ? ໝູ່ສອງ ໝູ່ສອງ. ຕະກີ້ຜົວລາວເປັນໝູ່ບ່າວໄຊທຸກຄົນ ຕອນນີ້ຜົວລາວຕຸ້ຍ ລາວກໍເອົາໃໝ່ອີກ. ຖືກໃຈ ຖືກໃຈທັງຫຼັງ. ນີ້ທຸກຄົນ ເຮົາຈະຫ້າມ ຈະອັນນ່າແຫ່ຂ້າມເຊເດີທຸກຄົນເດີ. ດຽວເບິ່ງຈະພາດໜ້ອຍໆ ສັກໜ້ອຍ. ໂອ້ຍ ທຸກຄົນເອີຍ ເມື່ອຍແລ້ວ ຍັງບໍ່ເຄິ່ງທາງ ກະເຕົາທັງ ຮ້ອນໆ ທຸກຄົນເອີຍ. ຮຽບບັນເທີມ ແປດເລີ ໃຫ້ຜູ້ບ່າວຝັ່ງໄທເບິ່ງແດ່ຄວາມງາມເຈົ້າ. ອໍເລີຍ ຢ່າ ສາວມັງກອນ ອໍ ທາງ ທຸກຄົນ ນີ້ຈະເປັນທາງແຄບໆ ເລີຍທຸກຄົນ. ເຍະມາໃນກະໂມບິນເນຍ ໂອ້ ເປັນເຕີບໜຶ່ງ ເກືອບ 10 ແລ້ວມັນແຊງເຍະອັນນັ້ນ. ໂອ້ ຕະງານສົງການຢູ່ເຍະເນາະ. ໂອ້ ຢູ່ສ່ວນຫຼາຍຊິປະວຽງ. ອໍ ປະວຽງ. ນີ້ ເບິ່ງທາງແຄບໆ ໄປເລີຍແມ່. ທາງແຄບແລ້ວບາດນີ້ ແຫ່ຂ້າມເຊ ເຍະແຕ່ຈີ່ຕົວ. ນີ້ທຸກຄົນ ທາງຫຼັງເຫັນບໍ່? ຜູ້ສາວກໍມອກເຂົ້າແປ້ງເບິດ ຜູ້ບ່າວຖ້າ. ຄັນຂີ່ລົດແຮງໄກກວ່ານີ້ປະມານ 7 ກິໂລ ແຕ່ວ່າອັນນີ້ຍ່າງລັດໄດ້ນີ້ປະມານກິໂລໜຶ່ງ ຂ້າມເຊ. ທາງນັ້ນເອົາທາງນີ້ ທາງນີ້ກໍເອົາທາງນັ້ນ ດຽວທີນີ້ກໍໄປເອົາທາງນັ້ນອີກ. ສະແດງວ່າເຈົ້າໂຊກດີແລ້ວ ຄົນດັງມາຖ່າຍຮູບ. ຂອບໃຈ. ມື້ອື່ນມາອີກລູກເອີຍ. ດອງຜູ້ໃດອີກ? ມື້ອື່ນເພິ່ນມາອີກ. ດອງຜູ້ໃດມື້ອື່ນ? ດອງເຈົ້າບໍ່? ບໍ່ ດອງໝູ່ລະ. ໂອ້ ເຈົ້າແຕ່ງດອງແລ້ວ? ແຕ່ງແລ້ວ ໄດ້ລູກສາມແລ້ວ. ໂອ້ ແຕ່ງແລ້ວ. ເປັນຕາມ່ວນຫຼາຍທຸກຄົນເອີຍ ມາເຂດນີ້ນະ ແບບວ່າໄວລຸ້ນເຂົາເຈົ້າກໍສາມັກຄີກັນອີ່ຫຼີ. ຖ້າເບິ່ງໝ່ອງອັນນ່າ ສະພານທີ່ເຮົາຈະຂ້າມໄປຈັກໜ້ອຍ ຈະຂ້າມໄປຫາບ້ານເຈົ້າບ່າວທຸກຄົນ. ໂຄເຣງເອີຍ ນີ້ຜົວກະເຕົ້າຊື່. ມັກຜູ້ໃດ ມັກຜູ້ໃດ ໂສດ. ເອີຍ ນີ້ຢາກໄດ້ຜູ້ບ່າວກຸງເທບ ມາເດີ ມາເດີ ຜູ້ບ່າວຝັ່ງໄທເອີຍ ຜູ້ໃດຢາກມາເປັນເຂີຍຊົນເຜົ່າບຣູ. ນ້ອງເພິ່ນແຮ່ງຢາກເປັນສະໃພ້ຝັ່ງໄທ. ນີ້ທຸກຄົນ ຂ້າມເຊແລ້ວ ຫາດຊາຍ. ແມ່ນ ເຂົາຕິຢາ ເຂົາຕິຢາ. ແມ່ກໍເອົາເພື່ອຕິ ແລ້ວເນຍ ພໍ່ຍອມ. ດຽວເຮົາຈະຍ່າງໄປນຳກັນ. ເຮີ້ຍ ຈະປ່ຽນປອງດໍເດີ ປອງດໍຕ້ອງຄືໄວເດີ. ໂອ້ຍ ເຄີຍ ຕະແກງມະນາ ມັນເປັນຕະແກງໃຫ້ແດ່ມື. ໂອ້ ທຸກຄົນເອີຍ ຄັກຂະໜາດ. ສະບາຍເລີຍ. ນີ້ເຈົ້າສາວ ໂຕ ບາຍບາຍເດີ ຜູ້ໃດໂສດເດີ. ນີ້ໄວລຸ້ນຕາມຫາຜົວອີກແລ້ວ. ປາດ ໂອ້ ທຸກຄົນເອີຍ ຜູ້ເຂົ້າ ມາວ່ານັ້ນແຫຼະ ອະໄລ ຮະ ອະໄລ ອະເຢີງໄງກະ ອະໄລເລີຍ. ເອົາ ເອົາ ລະວັງເດີແມ່ເຖົ້າເອີຍ ຊິບໍ່ໄດ້ກິນອັນນ່າ ຊີ້ນງົວລູກເຂີຍຕົກນ້ຳ. ໂອ້ຍ ລູກເອີຍ ແມ່ຕົກນ້ຳ ຖ່າຍຮູບໃສ່ລະ ຈັກເຊັ່ນ ຈັກຊົງຂຶ້ນຫົວໝົດ. ໂອ້ ແລ້ວຂະເຍົານຳ ຂຶ້ນນຳ ຂະເຍົານຳ. ນີ້ ນີ້ແຫຼະ ມ່ວນຂະໜາດ. ເອົາ ບໍ່ທັນຂຶ້ນ ບໍ່ທັນເຈົ້າກໍຂຶ້ນ. ຕໍ່ຕະຍາຕຸງໄລ ຕໍ່ຕະລຸເວດລະ. ເອົາ ເອົາ. ເອົາ ເອົາ ເອົາ. ໂອ້ຍ ທຸກຄົນເອີຍ ເມື່ອຍ ປາດ. ຊາປືນແນ່ ຖ່າຍນະ. ເອົາ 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 ຍ່າງຂຶ້ນມາ. ຈະໄປດຳມະນະ ຖ່າຍ ດຳລະດະ ດຳລະດະເລີຍ ດຳລະດະເລີຍ. ເປັນພາສາບຣູເດີທຸກຄົນເດີ. ປາໂຕ ຫົວທັງ. ໂອ້ ຊໍຊະໂລ. ສະຫວັດດີຄັບ ທຸກຄົນ ຕອນນີ້ກໍຮອດ ອັນນ່າ ຮອດບ້ານເຈົ້າບ່າວແລ້ວ ແຕ່ວ່າຍັງບໍ່ຮອດເຮືອນເຈົ້າບ່າວ. ໂອ້ ຕະ ເຮືອນໄຫຼໄຂ່ຍ້ອຍ ທຸກຄົນເອີຍ. ບໍ່ໃສ່ກໍເມື່ອຍຄືກັນໂຕນີ້ນະ ຂ້າມນ້ຳຂ້າມເຊ. ນີ້ ເຈົ້າສາວເຮົາ. ໄປເລີຍ ມ່ວນ ມ່ວນທຸກຄົນ. ເຮີ້ຍ ມ່ວນ ມ່ວນທຸກຄົນ. ຄືຊາວບ້ານເຂົາເຈົ້າກໍຫຼາຍນະທຸກຄົນເດີ ມາແຫ່ນາງມື້ນີ້ກໍ ໂອ້ຍ ຂ້າມນ້ຳຂ້າມເຊທຸກຄົນເດີ. ບໍ່ວ່າໝູ່ບ້ານຄົນລະພາກເຊທຸກຄົນ ກໍຄືເຊສັງຊອຍ ຫຼືວ່າຊາວເຊສັງຊອຍນັ້ນແຫຼະທຸກຄົນ. ໝູ່ບ້ານທີ່ຢູ່ຕາມແມ່ນ້ຳເຊເລີຍ. ນີ້ ເອົາ ເອົາ ຮອດແລ້ວບໍ່ ບ້ານເຈົ້າບ່າວບັດນີ້? ຮອດເຮືອນແລ້ວເນາະ. ຮອດແລ້ວ. ໂອ້ ນີ້ເຈົ້າມາຮັບ. ສະບາຍດີ ສະບາຍດີ ມາຄ່ຳມາຄູນ ມາຮັ່ງມີ ມາ ເອົາ ຂອບໃຈເນາະພີ່ນ້ອງເຮົາ ແມ່ນເນາະ ກະກຽມເດີ. ແມ່ນແລ້ວ. ວັນນີ້ທາງໄທເພິ່ນກໍມາຮອດຈອດເຖິງພີ່ນ້ອງເຮົາເນາະ. ສາທຸ. ວັນນີ້ເນາະ ຖືວ່າເປັນຄູ່ຜົວຄູ່ເມຍ ຜູ້ດຽວເມຍດຽວກັນເປັນທີ່ຮຽບຮ້ອຍເນາະ. ມາ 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 ຂະໜົມຂະໜົມ ມາ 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 ມາ. ເອົາ ໄຜ່ຜົມຂຶ້ນເຮືອນໄປຍັງບໍ່ເປີດເພງຢ່າເນາະ. ໂຍງຂຶ້ນໄປເດ້. ທຸກຄົນ ເຂົາກໍແຫ່ຂຶ້ນເຮືອນແລ້ວບັດນີ້. ເອົາ ເພື່ອນເຈົ້າສາວບັດນີ້ ຕາມບັດນີ້ ອັນນີ້ນະ ບ່າວຫຍັງເກາະ? ບ່າວໄຊ ບ່າວໄຊ. ໂອ້ ຂອບໃຈ ພີ່ໝອນ ໜຸ່ມໜາວນອນໜາວ ຈາກຈັນທະບູລີ ໂດຍໆໆ ນະຄອນຫຼວງວຽງຈັນ. ໂດຍໆໆໆ ເຮັດ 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 ເຮັດແລ້ວແມ່ ເຮັດແລ້ວແມ່ ພໍແລ້ວແມ່. ວ່າຂະໜາດທຸກຄົນເລີຍ. ນີ້ໄດ້ເວລາຜູກແຂນແລ້ວທຸກຄົນເດີ. ດຽວບ່າວໄຊຊິຜູກແຂນເຂົາກ່ອນທຸກຄົນ. ບໍ່ມີໃຜຖືກ້ອງ. ແຕ່ງກັນແບບລຽບງ່າຍ ລຽບງ່າຍທຸກຄົນ. ຈັບກ້ອງໃຫ້ແດ່. ຢ່າໄປຖ່າຍແນ່. ຂໍສຽງຄົນໂສດ ຄົນໂສດຢູ່ໃສ ຂໍສຽງແດ່ເດີ. ຢູ່ໃສເດ້. ຜູ້ສາວຫຼ້າສິໄລ ມີຄົນໂສດ ພີ່ນ້ອງເອີຍ. ໂສດໆ ລູກຄົນກໍມີ ເປັນຕາມີ ມີສີ່ ໂສດແຕ່ 50 ເປີເຊັນ ພີ່ນ້ອງເອີຍ ບໍ່ຮອດຮ້ອຍດອກ. ຜູ້ສາວຫຼ້າສິໄລນີ້. ດາວ ດາວ. ງຽບ. ເອີ ເຈາະລົດ. ຂອບໃຈເດີ. ຜົວດຽວເມຍດຽວ ຮັກແພງກັນເດີ. ຂໍໃຫ້ລ່ຳລວຍ. ບ່າວໄຊກໍຊິໂຈະໄວ້ສ່ຳນີ້ທຸກຄົນເອີຍ ເພາະວ່າ ເຂົາເຈົ້າຊິເປີດເພງ.